ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ, ພໍ້ກັນຄືເກົ່າຄືເດີມເດີ ກັບຊ່ອງສາວບຸນມາບ້ານເຮົາເນາະ. ພໍ້ກັນໃນຕອນເຊົ້າວັນອັງຄານພີ່ນ້ອງເອີຍ, ມາພໍ້ກັນໃນຕອນນີ້ກະຢູ່ເຮືອນເດີພີ່ນ້ອງເດີເນາະ. ບໍ່ໄດ້ອອກໄປໃສ ລູກຊາຍຍັງເຂົ້າໂຮງຮຽນ. ສາວບຸນກະກ່ອນອື່ນເນາະ ກະຂອບຄຸນ FC ທຸກຄົນເດີ ທີ່ຕິດຕາມ ແລ້ວກະໃຫ້ກຳລັງໃຈສາວບຸນ. ສາວບຸນກະຍັງບໍ່ໄດ້ໄປທາງໃດ ຄືທີ່ສາວບຸນເວົ້າຫັ້ນແຫຼະເນາະ, ແຕ່ວ່າ FC ເຮົາກະຍັງມາໃຫ້ກຳລັງໃຈຢູ່ ຂອບຄຸນຫຼາຍໆເນາະ. ລູກຊາຍຍັງໂຮງຮຽນຫັ້ນແຫຼະພີ່ນ້ອງເອີຍນີ້. ມື້ນີ້ສາວບຸນກະເລີຍຊິມາເດັດຜັກກາດພີ່ນ້ອງເອີຍ ເດັດຜັກກາດ ເພາະວ່າເຮົາຊິຄັ້ນສົ້ມຜັກຫັ້ນນະທຸກຄົນເນາະ. ນີ້ກະມີຢູ່ສ່ຳນີ້ແຫຼະ. ພໍ້ກັນມື້ນີ້ພີ່ນ້ອງເອີຍ. ຈັ່ງໃດເນາະບາດນີ້. ຊິລ້າງຜັກ ຊິລ້າງຜັກກາດເນາະ. ນີ້ມັນຊິເດັດຮາກມັນອອກສາກ່ອນພີ່ນ້ອງເອີຍ. ນີ້ ຜັກກາດນ້ອຍນີ້ຄັ້ນສົ້ມ ງາມໆ. ບໍ່ໄດ້ແມ່ນຫວ່ານເອງເນາະພີ່ນ້ອງ, ຊື້ເອົານຳມັນຄົນເຮືອນໃກ້ແຫຼະ ເຂົາເຈົ້າຂາຍນະ. ເບິດນີ້ສາວບຸນຊື້ 15,000 ກີບເດີພີ່ນ້ອງເດີ. ມື້ນີ້ພີ່ນ້ອງ ຢູ່ເຮືອນ ເຫັນທາງນາກະເຫັນວ່າຕັດແລ້ວແລ້ວເຂົ້າວ່າຊັ້ນເນາະ, ຍັງແຕ່ເຂົ້າງັນບາດນີ້ ກັບມັດເນາະ. ມື້ນີ້ເພິ່ນກະຄືຊິມັດຊິຂົນເຂົ້າຫັ້ນແຫຼະພີ່ນ້ອງເອີຍ. ເພິ່ນກະເລີຍບໍ່ໄດ້ອອກໄປ ຟັງເບິ່ງກ່ອນ. ມື້ນີ້ຝົນບໍ່ຕົກກະຍັງໄຄຢູ່ ນີ້ແຫຼະພີ່ນ້ອງເອີຍ, ເຮັດໄຮ່ເຮັດນາເນາະ ເພື່ອຊິໄດ້ເຂົ້າມາກິນແຕ່ລະເມັດແຕ່ລະໜ່ວຍ ບໍ່ໄດ້ແມ່ນຂອງງ່າຍເດ້ພີ່ນ້ອງ. ຜັກກາດກະໄດ້ ບໍ່ແມ່ນວ່າຊິຂອງງ່າຍໆ ຄືເພິ່ນວ່າໃດເນາະ. ເພື່ອເຮົາຊິໄດ້ເຂົ້າມານີ້ ເຮົາລົງມືເຮັດນີ້ ບໍ່ແມ່ນວ່າຊິເຫັນເປັນໝາກເຂົ້າແລ້ວວ່າເຮັດງ່າຍນະ ມັນບໍ່ແມ່ນເດ້ທຸກຄົນ. ເພື່ອເຮົາຊິຜ່ານຈຸດອັນເຂົ້າເນາະ ເຮົາເລີ່ມຕົ້ນເຮັດນີ້ຕັ້ງແຕ່ເດືອນ 6 ເນາະ, ຕັ້ງແຕ່ເດືອນ 6 ຕອນນີ້ກະເດືອນ 12 ເນາະ 12 ລາວ 12 ລາວເຮົາແຫຼະ. ຕອນນີ້ກະຫາກະເກັບກ່ຽວເບິດແຕ່ເຂົ້າດໍກັບເຂົ້າກາງ ຍັງເຂົ້າງັນພີ່ນ້ອງເອີຍ. ອັນນີ້ກະຊິເພັງແລ້ວເນາະ, ມື້ອື່ນນີ້ກະເປັນເພັງໃຫຍ່ແລ້ວພີ່ນ້ອງເອີຍ, ມື້ອື່ນນີ້ກະໄດ້. ລ້າງຜັກ ຍັງບໍ່ໄດ້ອອກໄປ ສາວບຸນກະໄດ້ ເພິ່ນຊິຂົນຂຶ້ນເບິດມື້ນີ້ແຫຼະວ່າຊັ້ນ, ຝົນກະບໍ່ຕົກໄຄຢູ່ວ່າຊັ້ນເນາະ. ແຕ່ວ່າມື້ນີ້ເຫັນມີແສງແດດຢູ່ໃດ໋ພີ່ນ້ອງ ຕັ້ງແຕ່ເຊົ້າເນາະ. ຟ້າວນຳໄຮ່ນຳນາພີ່ນ້ອງເອີຍ, ແລ້ວກ່ຽວເຂົ້າກະຊິໄດ້ເດີນທາງໄປພຸ້ນແລ້ວພີ່ນ້ອງເນາະ. ທາງບ້ານບຶງກາງພຸ້ນແຫຼະ ໄປເບິ່ງວຽກເບິ່ງງານກ່ອນວ່າເປັນຈັ່ງໃດ, ເຮົາກະຊິໄປເບິ່ງວ່າຊ່າງເພິ່ນເຮັດຮອດໃສແລ້ວເນາະ. ທາງເຮົາກະໄດ້ຢາກໄປຢູ່, ຄັນວ່າຢູ່ໃກ້ໆນີ້ ສາວບຸນໄປຄົນດຽວກະໄດ້ພີ່ນ້ອງເອີຍ. ແຕ່ອັນນີ້ມັນໄກ ໄປຄົນດຽວບໍ່ໄດ້ ຢ້ານລະຫວ່າງການເດີນທາງນີ້ແຫຼະ. ນີ້ແຫຼະສາເຫດທີ່ສາວບຸນໄປບໍ່ໄດ້ ຄືຫຍັງ ເວົ້າຕົງໆເລີຍພີ່ນ້ອງ ຢ້ານເນາະ. ເຮົາໄປຄົນດຽວນີ້ ຢ້ານຫຍັງ ຢ້ານຫຼາຍອັນຫຼາຍແນວພີ່ນ້ອງ. ເຮົາຂັບລົດໄກ ແລ້ວບັດນີ້ເສັ້ນທາງເຮົາຢ້ານລົດຢ້ານລາງເຮົານີ້ແຫຼະ. ອີກຢ່າງເຮົາກະເປັນແມ່ຍິງຫັ້ນນະ ຢ່າງເຮົາເປັນແມ່ຍິງກະບໍ່ຄືຜູ້ຊາຍ. ເພື່ອລົດລາງມັນເປັນອີ່ຫຍັງມາ ເຈົ້າລົງໄປກອກໆແກກໆ ເຮົາກະຢ້ານເດ້ບາດນີ້. ເພາະວ່າຊຸມື້ນີ້ຄົນເຮົາແຮ່ງຮູ້ໜ້າບໍ່ຮູ້ໃຈຢູ່ພີ່ນ້ອງເອີຍ. ປາກກັບໃຈກະບໍ່ຕົງກັນອີກ ຄົນຊຸມື້ນີ້ກະໄດ້ ປາກຢ່າງໃຈຢ່າງ. ຄືຈັ່ງຊີ້ແຫຼະພີ່ນ້ອງເນາະ ຄືເຮົາເຫັນຢູ່ນີ້ແຫຼະ. ມີແຕ່ຄົນວ່າເຮົາວ່າຮັກວ່າແພງກັນ ກະຍັງເປັນໄດ້ຫັ້ນນະ ຊຸມື້ນີ້ ນັບພາສາຫຍັງຄົນເຮົາເນາະ ມັນບໍ່ແນ່ບໍ່ນອນ. ຜັກກາດອີ່ຫຍັງ ເຈົ້າເອີ້ນຜັກກາດອີ່ຫຍັງຢູ່ບ້ານເຈົ້າ? ຢູ່ບ້ານເຮົາຊິເອີ້ນຜັກກາດແກກເນາະ ນີ້ເຫັນບໍ່? ແລ້ວກ່ຽວເຂົ້າພຸ້ນແຫຼະ ເຮົາກະຊິພາກັນໃຫ້ດິນເດີ່ນມັນແຫ້ງກ່ອນ ຈັກຊິປູກໃສພີ່ນ້ອງເອີຍ. ເດີ່ນຫ້ອມມີແຕ່ຕົ້ນໝາກມ່ວງໝາກຫຍັງ ປູກຫຍັງກະມັນງຳ ໄດ້ແຕ່ປູກໃສ່ກະຊາມພຸ້ນ ພໍໄດ້ແຕ່ກິນ. ບໍ່ໄດ້ຄ້ຳໄດ້ຂາຍນຳບ້ານນຳເມືອງເຂົາດອກ. ເປັນຈັ່ງໃດເດ້ເນາະ ພີ່ນ້ອງເຮົາ ແຕ່ລະຄົນແລ້ວເບິດແລ້ວບໍ່ ໄຮ່ນາຕາກ້າ? ນາງສາວບຸນກໍຍັງບໍ່ທັນແລ້ວ ພີ່ນ້ອງເອີຍເນາະ ເພື່ອຊິເຮັດນາ ເພື່ອຊິໄດ້ກິນເຂົ້າ ກ່ຽວເຂົ້າໄດ້ຫຼາຍເຕີບແລ້ວພີ່ນ້ອງ ຫາກໍໄດ້ເອົາເຂົ້າໃໝ່ມາສີມື້ວານນີ້ ລອງກິນເບິ່ງວ່າມັນຊິອ່ອນ ຫຼືມັນຊິແຂງນະພີ່ນ້ອງ. ຖ້າວ່າມັນແຂງ ເຮົາກໍຊິບໍ່ເອົາພັນມັນອີກນະ ແລ້ວມາກິນແລ້ວກໍອ່ອນພີ່ນ້ອງເນາະ ອ່ອນຫອມ. ໂອ້ຍ ຢາກກັນກິນ ມື້ເຊົ້ານີ້ລອງກິນແດ່ ອ່ອນຫອມເນາະ ເປັນຕາແຊບ ແຊບຢູ່ພີ່ນ້ອງເອີຍ. ກິນເຂົ້າໃໝ່ກໍໄດ້ ແຕ່ກໍກິນເຂົ້າໃໝ່ແລ້ວກໍຍັງຊິກັບກິນເຂົ້າເກົ່າຄືເກົ່າແຫຼະພີ່ນ້ອງ ເພາະວ່າເຂົ້າເກົ່າທີ່ເຮົາສີໄວ້ແຕ່ກີ້ມັນກໍຍັງຢູ່ ແຕ່ຍັງບໍ່ຫຼາຍຫັ້ນນະເນາະ. ຢາກຊີມເບິ່ງເຂົ້າໃໝ່ວ່າຊິເປັນຈັ່ງໃດຫັ້ນນະ. ໂອ້ ຫຼາຍອີ່ຫຼີເດ້ພີ່ນ້ອງເອີຍ ຜັກກາດນີ້ກໍໄດ້. ຖ້າເບິ່ງວ່າເຂົ້າປີນີ້ມັນຊິເປັນຈັ່ງໃດ ຊິໄດ້ໜ້ອຍໄດ້ຫຼາຍສ່ຳໃດ. ປີໄດ້ກໍໄດ້ ໄດ້ເຂົ້ານີ້ກໍໄດ້ ຜູ້ລາງຄົນກໍວ່າໄດ້ຫຼາຍປີນີ້ ຜູ້ລາງຄົນກໍວ່າຫຼຸບວ່າຊັ້ນ. ເວົ້າໄປນຳ ເດັດຜັກໄປນຳພີ່ນ້ອງເອີຍ ນີ້ແຫຼະ. ເຂົາເຈົ້າຊິເອົາມາຂາຍ ເຂົາເຈົ້າກໍລ້າງກ່ອນໄດ໋ພຸ້ນນະ ອ່ອນໆເດ້. ເຂົາເຈົ້າ ເຂົາວ່າເຂົາຫວ່ານໃສ່ຄອກຄວາຍ ເຂົາວ່າ ບ່ອນທີ່ເຂົາຜູກຄວາຍໄວ້ ແລ້ວເຂົາໄປຂຸດຫວ່ານໃສ່ ມັນເປັນອັນໃກ້ໂພນລາວວ່າ. ຄັນວ່າຍາມຝົນນີ້ເຮົາຫວ່ານດິນພຽງນີ້ບໍ່ໄດ້ ທາງເຮົານະ ມັນຖືກນ້ຳນະ ມັນກໍເນົ່າ. ປ້າລາວຫວ່ານຢູ່ນາກໍຍັງບໍ່ໃຫຍ່ ຫ້ຽນເຂົ້າ. ອາກາດກໍເລີ່ມເຢັນໆແລ້ວເດ້ພີ່ນ້ອງ ແຕ່ວ່າມື້ນີ້ຕື່ນຂຶ້ນມາໃນທ້ອງຟ້າປອດໂປ່ງມື້ນີ້. ເດັດແລ້ວ ແລ້ວກໍຊິລ້າງນ້ຳຊະກ່ອນບາດນີ້. ໂອ້ໂຕ ກ້ຽງເອີຍ ພີ່ນ້ອງເອີຍ ມາ ບັດຊິລ້າງນີ້ ງາມໆ ລ້າງກໍຕັກນ້ຳນີ້ລ້າງ. ອ້າວ ບາດນີ້ໂອຢູ່ທາງໃດເດ້ ບາດນີ້ໄປຫາໂອກ່ອນ. ລ້າງກໍຊິຄັ້ນສົ້ມ. ເຂົາເຈົ້າລ້າງກໍມາແຕ່ນາ ຫຼືວ່າມັນຂອງເຂົາກໍຄັກຢູ່ເດ້. ລ້າງແລ້ວກໍຊິຄັ້ນສົ້ມຜັກພີ່ນ້ອງເອີຍ. ການຄັ້ນສົ້ມຜັກນີ້ກໍບໍ່ຄືກັນເດ້ພີ່ນ້ອງເນາະ ແຕ່ລະຄົນກໍແບບວ່າ ແລ້ວແຕ່ຜູ້ຖະໜັດວ່າຊັ້ນຊະ ແລ້ວແຕ່ຜູ້ຊິໃສ່ ແລ້ວແຕ່ຜູ້ອີ່ຫຍັງຊີ້ນະ. ຄືສາວບຸນຄັ້ນກໍຊິ ຜູ້ລະຄົນກໍຄືນ້ຳເຂົ້ານີ້ ເພິ່ນກໍຊິໃສ່ເປັນນ້ຳເຂົ້າຕົ້ມເອົາຊີ້ນະ ແຕ່ວ່າສາວບຸນນີ້ຊິເປັນເອົາເຂົ້າໜຶ້ງເຂົ້າໜຽວເຮົາເນາະ. ສາວບຸນຄັ້ນນີ້ ເວລາຄັ້ນແລ້ວກໍຊິແມ່ນເອົາເຂົ້າໜຽວເຮົາມາໃສ່ນີ້. ປ້າ ເບິ່ງນີ້ ພຸ້ນນະ ປອດສານພິດຄັກອີ່ຫຼີເດ້ພີ່ນ້ອງ ມີຮອດບົ້ງ. ລ້າງຜັກກ່ອນພີ່ນ້ອງ. ໂອ້ ອ່ອນອີ່ຫຼີເດ້ ງາມອີ່ຫຼີເດ້. ລ້າງແລ້ວກໍຊິຄັ້ນສົ້ມຜັກກິນ ກິນແລ້ວຄັ້ນແລ້ວກໍມັນເປັນຈັກໜ່ອຍ ແລ້ວກໍກິນກັບປົ່ນກັບປູນາພີ່ນ້ອງ ອາຫານບ້ານເຮົາ. ປູນາ ຜູ້ໃດກິນກົບກໍປົ່ນກົບເນາະ ຜູ້ບໍ່ກິນກໍ ຜູ້ບໍ່ກິນຄືສາວບຸນນີ້ມັກເດ້ ປົ່ນກົບ ກິນໄດ້ຕະຫຼອດ ທຸກຢ່າງ. ນີ້ກໍລ້າງຜັກ ໂຕໃດມັນນັ້ນໃຫຍ່ນີ້ ເຮົາກໍນີ້ເດ້ ເຮົາກໍລິເອົາ ຕົ້ນໃຫຍ່ແຕ່ວ່າມັນອ່ອນ ຜັກກາດອ່ອນໆນ້ອຍໆ. FC ເຮົາຝາກຕິດຕາມທາງເພຈແດ່ເດີເນາະ ຕິດຕາມໃຫ້ກຳລັງໃຈແດ່ເດີ ເຂົ້າໄປຄົ້ນຫາຕິດຕາມໃນເພຈແມ່ບຸນມາແຟນເພຈເນາະ ຕິດຕາມໃຫ້ແດ່. ຖ້າວ່າ FC ຜູ້ໃດເພິ່ນໄດ້ເຂົ້າໄປເບິ່ງທາງເພຈເນາະ ບາງຄົນເພິ່ນກໍທັກເຂົ້າໄປອັນທາງເຟສ ອັນ ຫຼືວ່າທັກໄປທາງເພຈຊີ້ນະ ສາວບຸນກໍບໍ່ໄດ້ເຂົ້າໄປເດີພີ່ນ້ອງ ເພາະວ່າເພຈນະ ເຮົາໃຊ້ລົງຄລິບຢ່າງດຽວເນາະ ເຮົາບໍ່ໄດ້ແບບວ່າຄຸຍຫັ້ນນະ. ມີບາງຄົນເພິ່ນກໍທັກມາທາງເພຈ ແລ້ວເຮົາບໍ່ໄດ້ເຂົ້າໄປ. ຖ້າວ່າ FC ຜູ້ໃດຢາກຕິດຕໍ່ເນາະ ຢາກຖາມອີ່ຫຍັງຈັ່ງຊີ້ ທັກມາທາງອັນເຟສສາວບຸນມາບ້ານເຮົາ ຫຼືວ່າສາວບຸນບ້ານປ່າຫຍັງນີ້ກໍໄດ້ ທັງລາຍທັງຫຍັງທີ່ສາວບຸນເອົາຂຶ້ນໃນໜ້າປົກຄລິບຂອງຢູທູບນີ້ແຫຼະເນາະ ທາງຊ່ອງຢູທູບເຮົາ. ຂອບຄຸນຫຼາຍໆທີ່ຕິດຕາມ ແລ້ວກໍໃຫ້ກຳລັງໃຈເດີພີ່ນ້ອງເດີ. ຕອນນີ້ກໍລ້າງນີ້ໄດ້ຫຼາຍເຕີບເລີຍພີ່ນ້ອງເອີຍ ຈາກເນາະ ຫຼັງຈາກເຮົາລ້າງໃຫ້ສະອາດເນາະ ລ້າງຫຼາຍນ້ຳແລ້ວພີ່ນ້ອງເອີຍ ສາມສີ່ນ້ຳເລີຍ. ອັນນີ້ກໍຊິເຊີອີກນ້ຳສຸດທ້າຍເນາະ ເປັນນ້ຳທີສີ່ພີ່ນ້ອງ ລ້າງໃຫ້ມັນສະອາດ ເພາະວ່າເຮົາປູກໃສ່ຂີ້ດິນ ຈຶ່ງຊິໄດ້ອອກ. ຜັກອ່ອນໆ ງາມໆ. ເອົາຊະກ່ອນ. ການຄັ້ນສົ້ມຜັກນີ້ກະບໍ່ຄືກັນພີ່ນ້ອງເອີຍ ສູດໃຜສູດມັນ ຫຼືວ່າເຄີຍໃຜເຄີຍມັນເນາະ ບໍ່ວ່າກັນພີ່ນ້ອງ ແຕ່ລະຄົນ ແຕ່ລະບ້ານ ແຕ່ລະເມືອງ ກະເຮັດບໍ່ຄືກັນ ເຈົ້າເຮັດແບບໜຶ່ງ ຂ້ອຍເຮັດແບບໜຶ່ງຊີ້ນະ. ຄືທາງສາວບຸນເຮັດນີ້ ໂອ້ ກໍຄືທາງສາວບຸນເຮັດນີ້ ລ້າງຜັກສະອາດແລ້ວກະ ເຮົານະຊິເອົາເກືອໃສ່ກ່ອນພີ່ນ້ອງ ແຕ່ວ່າຄົນອື່ນເຮົາບໍ່ຮູ້ ເຮົາກໍຊິໃສ່ເກືອແລ້ວໃຫ້ຜັກມັນຫ່ຽວລົງຊະກ່ອນ ຜັກມັນຫ່ຽວລົງ ເຮົາຈັ່ງຊິໄດ້ຄັ້ນໃສ່ເກືອ ເຮົາຊິໂຮຍເກືອຈັ່ງຊີ້ ແລ້ວຜັກມັນກໍຊິໄດ້ຫ່ຽວລົງໄປ ເວລາຄັ້ນມັນກໍຊິບໍ່ແຕກຫັ້ນນະ. ອັນນີ້ກະບໍ່ວ່າກັນເດີພີ່ນ້ອງ ເຄີຍໃຜເຄີຍມັນເນາະ ແຕ່ວ່າຄົນອື່ນບໍ່ຮູ້ວ່າເພິ່ນເຮັດແນວໃດ. ອັນນີ້ສະເພາະທາງຄອບຄົວຂອງສາວບຸນນະເຮັດແນວນີ້. ເຮົາຊິໃສ່ເກືອໃຫ້ຜັກມັນຍຸບລົງ ຈັກໜ່ອຍຜັກມັນກໍຊິຍຸບລົງໄປ ແລ້ວກໍເຮົາກໍ ໃສ່ເກືອຫຼາຍແທ້ບັດນີ້ນະ. ເຮົາຊິໃສ່ມັນຍຸບລົງໄປ ແລ້ວເຮົາຈັ່ງຊິຄັ້ນພີ່ນ້ອງ ຄັ້ນແລ້ວກໍລ້າງ ຄັ້ນແລ້ວກໍລ້າງ ຈົນກວ່ານ້ຳຂິວມັນຊິອອກເບິດ. ມັນໄດ້ແລ້ວເຮົາກໍຈັ່ງປຸງບັດນີ້ ປຸງຕາມໃຈມັກ ໃຜມັກແຊບ ມັກນົວ ມັກເຄັມກໍໃສ່ເກືອຫຼາຍເນາະ ໃສ່ແປ້ງນົວ ຂຶ້ນຢູ່ກັບຜູ້ມັກຜູ້ຊອບນັ້ນແຫຼະພີ່ນ້ອງ. ການເຮັດກິນເຮັດຢູ່ກໍຊິໃຫ້ຄືກັນບໍ່ໄດ້ເນາະ. ຄືສາວບຸນນີ້ກໍເອົາເກືອໃສ່ຈັ່ງຊີ້ ເຫັນບໍ່ ກຳລັງຍຸບລົງນີ້ເດ້ນີ້. ເອົາເກືອໃສ່ແນວນີ້ແລ້ວເຮົາກໍຊິຄັ້ນໃຫ້ມັນຍຸບລົງຈັກໜ່ອຍ. ເຮົາຄັ້ນແລ້ວກໍ ເຮົາຄັ້ນມັນ ນ້ຳຂຽວມັນອອກ ເຮົາກໍປັ້ນບັດນີ້ ປັ້ນແລ້ວກໍລ້າງນ້ຳ ລ້າງນ້ຳຂິວໃຫ້ມັນອອກເບິດ ແລ້ວກໍມາຄັ້ນອີກພີ່ນ້ອງ ມາຄັ້ນອີກຈົນກວ່ານ້ຳຂິວມັນຊິອອກເບິດ. ແລ້ວເຮົາກໍມາປຸງເນາະ ມາປຸງແລ້ວກໍ ສ່ວນນຳມັນຄອບຄົວຂອງສາວບຸນນີ້ຊິໃສ່ເຂົ້າເດີພີ່ນ້ອງ ເຂົ້າໜຶ້ງສຸກທີ່ເຮົາກິນນີ້ແຫຼະ. ຫຼັງຈາກເຮົາຄັ້ນແລ້ວເຮົາປຸງເນາະ ເຮົາໃສ່ແປ້ງນົວ ໃສ່ອີ່ຫຍັງທຸກຢ່າງແລ້ວ ແບບຊິມ ຄືວ່າມັນແຊບໃນປາກເຮົາແລ້ວຫັ້ນນະ ເຮົາແຕະໆເບິ່ງ ເຮົາກໍສາມາດທີ່ວ່າຊິເອົາເຂົ້າມາໂຮຍໄດ້ ແລ້ວກໍເກັບໄວ້. ເຫັນບໍ່ທຸກຄົນ ນີ້ເລີ່ມຫ່ຽວແລ້ວເດ້ນີ້ ເຫັນບໍ່? ເວລາຈັກໜ່ອຍພຸ້ນແຫຼະ ເຮົາຊິຄັ້ນພີ່ນ້ອງເອີຍ. ຕອນນີ້ເຮົາໝ່າເກືອໄວ້ສາກ່ອນເນາະ ນີ້ເຮົາໝ່າເກືອໄວ້ ແລ້ວເຮົາກໍຈັ່ງຊິລ້າງອອກ ແລ້ວເຮົາກໍຈັ່ງຊິປຸງໃໝ່ພີ່ນ້ອງເນາະ. ເຫັນບໍ່? ເພິ່ນເລີ່ມຍຸບລົງແລ້ວເດ້ນີ້ ເພິ່ນອ່ອນໂຕລົງ. ນີ້ເຮົາຊິເຮັດຈັ່ງຊີ້ເນາະ ແຕ່ເພິ່ນລາງຄົນກໍຊິ ໂອ້ຍ ສາວບຸນຄືເຮັດແນວນັ້ນ ກໍບໍ່ວ່າກັນພີ່ນ້ອງ ແບບເຄີຍໃຜເຄີຍມັນຫັ້ນນະ ຖະໜັດໃຜຖະໜັດມັນເນາະ ຊິເຮັດຄືກັນກໍບໍ່ໄດ້. ອັນນີ້ກໍຄືຄອບຄົວຂອງສາວບຸນນະ ຊິເຮັດແນວນີ້. ດຽວເຮົາຊິເອົາໄວ້ໝ່ອງນີ້ສາກ່ອນພີ່ນ້ອງເນາະ ແລ້ວເຮົາຈັ່ງຊິຄັ້ນລ້າງນ້ຳອອກເນາະ. ຈັ່ງໃດກໍສຳລັບຄລິບນີ້ ຝາກພໍ່ແມ່ພີ່ນ້ອງໃຫ້ກຳລັງໃຈຄືເກົ່າເດີພີ່ນ້ອງເດີເນາະ. ກຳລັງຊິຄັ້ນສົ້ມຜັກ ແຕ່ວ່າຕອນນີ້ເຮົາຊິຂໍຈົບຄລິບກ່ອນ. ຖ້າວ່າຈັ່ງໃດກະຜິດພາດປະການໃດກໍຂໍໂທດຂໍອະໄພພີ່ນ້ອງເອີຍເນາະ. ສຳລັບຄລິບນີ້ສາວບຸນກະຂອບຄຸນໄປທາງ FC ທຸກຄົນທີ່ເຂົ້າມາໃຫ້ກຳລັງໃຈເດີເນາະ. ຂອບຄຸນ ຂອບຄຸນທາງຜູ້ໃຫຍ່ທຸກຄົນ ທັງເອື້ອຍ ທັງອ້າຍ ທັງແມ່ ທີ່ຄອຍມາໃຫ້ກຳລັງໃຈ. ຄລິບນີ້ອຳລາພາຈາກໄປກ່ອນພີ່ນ້ອງ ພໍ້ກັນໃນຄລິບໜ້າເດີ. ສຳບາຍດີ.